10 ພະຈິກ 2025 ນີ້, ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ຈັດພິທີປາຖະກະຖາຫວນຄືນວັນມູນເຊື້ອການກຳເນີດ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນສູນກາງຄົບຮອບ 64 ປີ 11 ພະຈິກ 1961 ຫາ 11 ພະຈິກ 2025 ໃຫ້ກຽດເຂົ້າຮ່ວມໂດຍ ພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີ, ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດພາຍໃນກອງບັນຊາການປ້ອງກັນສູນກາງເຂົ້າຮ່ວມ. ພັນເອກ ບຸນທົງ ສີດາວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນສູນກາງໃຫ້ຮູ້ວ່າ ກຳລັງປ້ອງກັນສູນກາງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ 1961 ຕາມຄວາມຮຽກຮ້ອງຕ້ອງການຂອງຂະບວນການປະຕິວັດຕໍ່ສູ້ກູ້ຊາດ ແລະ ປົດປ່ອຍຊາດ. ດັ່ງນັ້ນ, ວັນທີ 11 ພະຈິກ ຈຶ່ງເປັນວັນທີ່ມີຄວາມໝາຍຄວາມສຳຄັນສຳລັບສະມາຊິກພັກ, ນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນສູນກາງ ທີ່ເຮັດໜ້າທີ່ປ້ອງກັນຄວາມສະຫງົບ, ຄວາມປອດໄພໃຫ້ແກ່ການນຳຂັ້ນສູງພາກລັດ, ຄະນະຜູ້ແທນຂັ້ນສູງຕ່າງປະເທດ, ສຳນັກງານ, ອົງການທີ່ສຳຄັນຂອງພັກ, ລັດຖະບານ, ກອງປະຊຸມລະດັບຊາດ, ສາກົນ ແລະ ງານບຸນປະເພນີສຳຄັນຕ່າງໆຂອງພັກ, ຂອງຊາດ. ຕະຫຼອດ 64 ປີ, ກຳລັງປ້ອງກັນສູນກາງໄດ້ຜ່ານຂະບວນການຊຸບຫຼໍ່, ກໍ່ສ້າງບົນເສັ້ນທາງແຫ່ງການຕໍ່ສູ້ອັນຍືດເຍື້ອຍາວນານ, ປະກອບສ່ວນເຂົ້າໃນພາລະກິດປະຕິວັດ, ຍາດເອົາຄວາມເປັນເອກະລາດມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ນັບແຕ່ມື້ໄດ້ຮັບການສ້າງຕັ້ງມາ, ກຳລັງປ້ອງກັນສູນກາງກໍໄດ້ຮັບການປັບປຸງໃຫ້ມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆ, ນັບທັງດ້ານປະລິມານ ແລະ ຄຸນນະພາບ. ຈາກຜົນງານ ແລະ ໄຊຊະນະດັ່ງກ່າວ, ພັກ, ລັດຖະບານຈຶ່ງໄດ້ຍ້ອງຍໍສັນລະເສີນກຳລັງປ້ອງກັນສູນກາງຢ່າງສົມກຽດຄື ຫຼຽນໄຊອິດສະຫຼະຊັ້ນສອງຈຳນວນໜຶ່ງໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມຈຳນວນສີ່ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນສາມໜ່ວຍ, ໃນນັ້ນຈາກກະຊວງຕຳຫຼວດສາທາລະນະລັດສັງຄົມນິຍົມຫວຽດນາມໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນສີ່ໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນຫົກໜ່ວຍ, ຫຼຽນກາຕໍ່ຕ້ານຝຣັ່ງໜຶ່ງໜ່ວຍ, ຫຼຽນກາຕໍ່ຕ້ານອາເມລິກາໜຶ່ງໜ່ວຍ, ຫຼຽນກາແຮງງານສອງໜ່ວຍ, ຫຼຽນໄຊພິລະອາດຫານສອງໜ່ວຍ, ຫຼຽນກາປ້ອງກັນຄວາມສະຫງົບໜຶ່ງໜ່ວຍ, ໃບຍ້ອງຍໍກົມໃຫຍ່ການເມືອງຈຳນວນໜຶ່ງໃບ ແລະ ທຸງໄຊປ້ອງກັນຄວາມສະຫງົບຈຳນວນສອງຜືນ. ໂອກາດດັ່ງກ່າວນີ້, ພົນຕີ ສຸລິນະ ແກ້ວປະເສີດ ໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາກອງບັນຊາການປ້ອງກັນສູນກາງ ຕ້ອງເພີ່ມທະວີຄວາມສາມັກຄີ, ເປັນປຶກແຜ່ນແໜ້ນໜາ, ເດັດດ່ຽວສູ້ຊົນຜ່ານຜ່າອຸປະສັກຕ່າງໆ, ສຸມໃສ່ປ້ອງກັນວັນສຳຄັນຂອງຊາດ, ຂອງພັກ, ປ້ອງກັນຄະນະຜູ້ແທນຂັ້ນສູງ, ປ້ອງກັນງານມະຫະກຳກິລາແຫ່ງຊາດ, ປ້ອງກັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຄວາມສະຫງົບປອດໄພ 100 ສ່ວນ 100.